າຍດີ ສະບາຍດີທຸກຄົນ. ມື້ນີ້ມາພົບກັບຂ້າພະເຈົ້າເນາະ MC ຍິງຝົນ ແລະ ມື້ນີ້ພິເສດເນາະ ຝົນມາພ້ອມກັບຮອນດ້າ ເຊິ່ງວ່າຫຼາຍໆຄົນກໍໜ້າຈະເຄີຍເຫັນໜ້າຕາຂອງຮອນດ້າລຸ້ນນີ້ກັນແລ້ວ ທີ່ວ່າເພິ່ນຫາກັບເປີດໂຕໄປໃໝ່ໆໝາດໆ ເດືອນທີ່ຜ່ານມານີ້ນັ້ນເອງເນາະ ນັ້ນກໍຄື All New Honda CR-V e:HEV RS ນັ້ນເອງ. ສຳລັບລົດລຸ້ນນີ້ເນາະ ຫຼາຍໆຄົນກໍມີຄວາມສົນອົກສົນໃຈຫຼາຍພໍສົມຄວນເນາະ ເພາະວ່າລຸ້ນນີ້ເປີດໂຕມາດ້ວຍຄວາມຫຼູຫຼາທັນສະໄໝ ແລະ ເຕັມໄປດ້ວຍເທັກໂນໂລຢີທີ່ວ່າລ້ຳເລີຍ ນັ້ນກໍຄືເປັນລະບົບໄຮບຣິດ. ລະບົບໄຮບຣິດເອີ້ນໄດ້ວ່າເປັນສອງລະບົບເນາະ ບໍ່ວ່າຈະຂັບເຄື່ອນດ້ວຍນ້ຳມັນ ຫຼືວ່າຂັບເຄື່ອນດ້ວຍລະບົບໄຟຟ້ານັ້ນເອງ. ກ່ອນທີ່ວ່າເຮົາຈະໄປລອງຂັບ ຫຼືວ່າລອງຂີ່ກັນນັ້ນ ດຽວຝົນຈະມາເວົ້າກ່ຽວກັບຂໍ້ມູນລາຍລະອຽດ ຫຼືວ່າຮູບໂສມດີໄຊທາງດ້ານໃນດ້ານນອກແບບນີ້ກັນກ່ອນເນາະ. ເອົາເປັນວ່າເຮົາມາເວົ້າກ່ຽວກັບລາຍລະອຽດທາງດ້ານໜ້າກັນກ່ອນເລີຍ. ເຊິ່ງວ່າສຳລັບລົດລຸ້ນນີ້ເນາະ ຄືຝົນເວົ້າໄປວ່າກີ້ນີ້ວ່າເປັນສອງລະບົບ ເປັນລະບົບໄຮບຣິດເນາະ ໄຮບຣິດເປັນສອງລະບົບ ນັ້ນກໍຄື ໜຶ່ງເນາະ ກ່ຽວກັບລະບົບໄຟຟ້າ ເຊິ່ງວ່າລຸ້ນນີ້ເນາະ ເປັນລະບົບໄຟຟ້າທີ່ວ່າມີແຮງມ້າຄ່ອນຂ້າງສູງ ເຊິ່ງວ່າພະລະກຳລັງໃນການໃຊ້ເນາະ ນັ້ນກໍຄື 184 ແຮງມ້ານັ້ນເອງ ແລະກໍແຮງບິດປະມານ 335 ນິວຕັນແມັດນັ້ນເອງເນາະ ກ່ຽວກັບລະບົບໄຟຟ້າເນາະ. ເຈົ້າ ສຳລັບລະບົບເຄື່ອງຈັກເນາະ ຫຼືເວົ້າງ່າຍໆວ່າລະບົບນ້ຳມັນນັ້ນເອງ ເຊິ່ງວ່າມີພະລະກຳລັງສູງເຖິງ 148 ແຮງມ້າ ແລະກໍແຮງບິດນີ້ປະມານ 183 ນິວຕັນແມັດນັ້ນເອງເນາະ ກໍເອີ້ນໄດ້ວ່າເປັນພະລະກຳລັງທີ່ຄ່ອນຂ້າງສູງເລີຍ. ແລະນອກຈາກນີ້ເນາະ ອັດຕາສະເລ່ຍກ່ຽວກັບການໃຊ້ນ້ຳມັນເນາະ ກໍຄື 20.8 ກິໂລແມັດຕໍ່ 1 ລິດນັ້ນເອງເນາະ. ຮູ້ສຶກວ່າຮູບໂສມນີ້ໂດດເດັ່ນ ແລະກະໄປທາງແບບສະປອດສະປອດແບບນີ້ເນາະ. ແຕ່ວ່າເຮົາມາເບິ່ງກະຈັງໜ້າກັນກ່ອນເນາະ ກະຈັງໜ້ານີ້ກະເອີ້ນໄດ້ວ່າເປັນສີປຽໂນແບລັກເນາະ ເປັນສີດຳຄ່ອນຂ້າງທີ່ຈະມີຄວາມຫຼູຫຼາສວຍງາມ ແລະສາມາດກະຈາຍຄວາມຮ້ອນທາງດ້ານໃນໄດ້ດີພໍສົມຄວນລະ. ນອກຈາກນີ້ແລ້ວເນາະ ເຮົາມາເບິ່ງໂລໂກ້ນຳກັນ ເຊິ່ງວ່າໂລໂກ້ເຊັ່ນເກົ່າເຊັ່ນເຄີຍ ດັ່ງທີ່ຫຼາຍໆຄົນຮູ້ ຮອນດ້າເນາະ ຈະມີເອກະລັກປະຈຳໂຕຢູ່ແລ້ວ ນັ້ນກໍຄືເປັນໂລໂກ້ຮອນດ້າ ຫຼືວ່າໂຕ H ເນາະ ແລ້ວກໍມີແຖບເປັນສີຟ້າໂດດເດັ່ນຫຼາຍພໍສົມຄວນ ແລະຍັງຈະມີ RS ຂຶ້ນມາເສີມມາເລັກນ້ອຍເນາະ ທີ່ວ່າເປັນຂອບສີແດງນັ້ນເອງເນາະ. ເຊິ່ງວ່າໄຟດ້ານຂ້າງເນາະ ໄຟດ້ານຂ້າງເນາະ ກໍຈະເປັນ Full LED ບໍ່ວ່າຈະເປັນໄຟລ້ຽວກໍເຊັ່ນດຽວກັນເນາະ ກໍຈະເປັນ Full LED ເຊັ່ນດຽວກັນ. ອັນນີ້ກ່ຽວກັບລະບົບໄຟນັ້ນເອງເນາະ. ມາເບິ່ງກ່ຽວກັບແວ່ນຂ້າງກັນແດ່ ເຊິ່ງວ່າແວ່ນຂ້າງຂອງພວກເຮົານີ້ເປັນລະບົບໄຟຟ້າໃດ໋. ແລະນອກຈາກນີ້ແລ້ວເນາະ ຫຍັບລົງມາຕ່ຳໆແດ່ໜ້ອຍໜຶ່ງ ນັ້ນກໍຄືທາງດ້ານລໍ້ເນາະ ເຮົາເບິ່ງກັນເລີຍເນາະ ຮູ້ສຶກວ່າໂດດເດັ່ນ ນັ້ນກໍຄືລໍ້ແມັກນີ້ເປັນອາລອຍເນາະ ຂອບ 18 ນິ້ວນັ້ນເອງ. ເວົ້າງ່າຍໆວ່າສາມາດເກາະພື້ນຖະໜົນໄດ້ຄ່ອນຂ້າງທີ່ຈະດີຫຼາຍພໍສົມຄວນນັ້ນເອງເນາະ. ເຂົ້າມາທາງດ້ານໃນກັນແລ້ວເນາະ. ສຳລັບດ້ານໃນນີ້ກະຮູ້ສຶກວ່າກວ້າງຂວາງຫຼາຍພໍສົມຄວນເນາະ ແລະພິເສດເລີຍ ເຮົາມາແນມ ທຳອິດທີ່ວ່າແນມເຫັນເລີຍ ນັ້ນກໍຄືຫຼັງຄາເນາະ. ຫຼັງຄານີ້ມີຄວາມພິເສດພິເສດ ນັ້ນກໍຄືຫຼັງຄາເປັນຊັນຣູຟພາໂນຣາມິກນັ້ນເອງເນາະ ເປັນຫຼັງຄາທີ່ວ່າລຸ້ນອື່ນບໍ່ຄ່ອຍທີ່ຈະມີນັ້ນເອງເນາະ. ນອກຈາກນີ້ແລ້ວ ເຮົາມາເບິ່ງເບາະກັນແດ່ ຮູ້ສຶກວ່າເບາະນີ້ເປັນເບາະໜັງ ນຸ້ມ ສະບາຍເນາະເວລານັ່ງ. ນອກຈາກນີ້ແລ້ວມີບ່ອນພັກແຂນໃຫ້ອີກເນາະ ເຊິ່ງວ່າບ່ອນພັກແຂນນີ້ກະເອີ້ນໄດ້ວ່າໃຫຍ່ໂຕ ແລະກະກວ້າງຂວາງ. ນອກຈາກນີ້ແລ້ວເນາະ ຍັງມີບ່ອນວາງເຄື່ອງ ຫຼືວ່າວາງຈອກນ້ຳ ຈອກກາເຟໃຫ້ນຳຕື່ມອີກເນາະ ເຊິ່ງວ່າບໍ່ໄດ້ມີພຽງແຕ່ຊ່ອງດຽວເນາະ ເຊິ່ງວ່າດັ່ງທີ່ເຮົາເຫັນເລີຍ ມີສອງຊ່ອງໃຫ້ວາງ ບໍ່ວ່າເຮົາຈະນັ່ງເບື້ອງນີ້ ຫຼືວ່າໝູ່ອີກຄົນນັ່ງເບື້ອງນີ້ ກໍສາມາດທີ່ຈະເອົາຈອກກາເຟ ຈອກນ້ຳວາງໄວ້ໄດ້ແບບສະດວກສະບາຍກັນເລີຍ. ຫຍັບມາເບິ່ງຊ່ອງແອກັນແດ່. ແນ່ນອນເນາະ ສຳລັບຊ່ອງແອນີ້ ທາງດ້ານຫຼັງກໍມາດ້ວຍກັນສອງໂຕນຳກັນເລີຍເນາະ. ມີແອໃຫ້ເບິດສອງຟາກຝັ່ງນັ້ນເອງ ແລະນອກຈາກນີ້ຍັງມີຫົວສາກ ຫຼືວ່າສາຍສາກ USB ໃຫ້ພ້ອມເນາະ ເປັນຮູສາກ Type C ນັ້ນເອງ ມີສອງຈຸດໃຫ້ພ້ອມ. ແລະຫຍັບເຂົ້າມາທາງດ້ານໜ້າເນາະ ກໍຮູ້ສຶກວ່າແຜງຄວບຄຸມ ຫຼືວ່າການຄວບຄຸມອີ່ຫຍັງຕ່າງໆນີ້ ຄ່ອນຂ້າງທີ່ຈະຫຼາຍເລີຍ. ບໍ່ຮູ້ວ່າຊິມາຣີວິວໂຕໃດກັນກ່ອນເນາະ ເອີ້ນໄດ້ວ່າຖ້າຣີວິວເບິດມື້ນີ້ກໍຄືຊິບໍ່ຈົບເນາະ ດັ່ງທີ່ເຮົາເຫັນ. ແຕ່ວ່າກ່ອນອື່ນໝົດເນາະ ເຮົາຊິມາເວົ້າກ່ຽວກັບພວງມາໄລກັນກ່ອນເນາະ. ເຊິ່ງວ່າພວງມາໄລເນາະ ເຮົາສາມາດ ດັ່ງທີ່ເຮົາເຫັນນີ້ເລີຍເນາະ ມີລະບົບຄວບຄຸມ ມີປຸ່ມຄວບຄຸມຫຼາຍໆຢ່າງເລີຍ ທີ່ວ່າວາງຢູ່ທາງພວງມາໄລນີ້ນັ້ນເອງ. ແລະຫຍັບມາເນາະ ນັ້ນກໍຄືໜ້າຈໍ ທີ່ວ່າຫຼາຍໆຄົນເອົາໄວ້ແບບຟັງເພງບໍ ອີ່ຫຍັງຫຼາຍໆຢ່າງເນາະ ນັ້ນກໍຄືຈະເປັນ 9 ນິ້ວ ກະໃຫຍ່ແລ້ວກໍກວ້າງ. ສຳລັບລຸ້ນນີ້ເນາະ ສາມາດຮອງຮັບເນາະ ບໍ່ວ່າຈະເປັນ Apple CarPlay ຫຼືວ່າ Android Auto ເຊັ່ນດຽວກັນເນາະ. ທ່ານນັ້ນສາມາດເຊື່ອມຕໍ່ Bluetooth ສາມາດຟັງເພງອີ່ຫຍັງໄດ້ຫຼາຍໆຢ່າງເລີຍ. ເຮົາເວົ້າເລື່ອງໜ້າຈໍແລ້ວເນາະ ແນ່ນອນເຮົາຕ້ອງມາເວົ້າກ່ຽວກັບລຳໂພງກັນແດ່. ສາຍໃດທີ່ວ່າມັກຟັງເພງແບບນີ້ ສາມາດຟັງແບບຈຸໃຈກັນເລີຍເນາະ ເຊິ່ງວ່າເປັນ Bose Premium ແລະ ຫຍັບມາເບິ່ງກ່ຽວກັບການສາກກັນແດ່ເນາະ. ດັ່ງທີ່ເຮົາເຫັນເນາະ ຝົນພຽງແຕ່ເອົາໂທລະສັບຝົນວາງລົງ ນັ້ນກໍຄື Wireless Charge ໃຫ້. ນອກຈາກນີ້ເນາະ ຍັງຈະມີຫົວ USB ແລ້ວກໍຍັງມີຫົວ Type C ໃຫ້ພ້ອມເນາະ. ທ່ານໃດທີ່ວ່າມັກສາກໂທລະສັບໄປນຳໃນລົດແບບນີ້ ໄປຕ່າງແຂວງແບບນີ້ ແບັດເບິດກາງທາງ ກໍສາມາດສາກໄດ້ແບບງ່າຍໆກັນເລີຍເນາະ. ແລະ ນອກຈາກນີ້ແລ້ວ ດັ່ງທີ່ເຮົາເຫັນເນາະ ອັນນີ້ກໍຄືເປັນທາງດ້ານເບກໄຟຟ້າເນາະ ເປັນເບກມືໄຟຟ້າ ໃຊ້ງານແບບສະດວກສະບາຍເລີຍ. ຫຍັບລົງມາອີກອັນໜຶ່ງ ນັ້ນກໍຄືເປັນເບກໂຮສນັ້ນເອງເນາະ ເຊິ່ງວ່າເປັນລະບົບເບກທີ່ວ່າເຮົາພຽງແຕ່ກົດປຸ່ມປະໄວ້ເນາະ. ໃນກໍລະນີທີ່ວ່າເຮົາຂັບຂີ່ໄປ ຫຼືວ່າໄປຈອດ ເວລາທີ່ວ່າເຮົາຈອດຕິດໄຟແດງແບບນີ້ເນາະ ມັນກໍຈະເບກໃຫ້ເຮົາແບບໂອໂຕ້ນັ້ນເອງເນາະ. ອັນນີ້ກໍເອີ້ນໄດ້ວ່າເປັນກ່ຽວກັບລະບົບເບກ ຫຼືວ່າໂຊນດ້ານໃນທີ່ວ່າເຮົາເອົາມາເວົ້າພໍຄ່າວໆ. ແລະ ນອກຈາກນີ້ແລ້ວ ດັ່ງທີ່ເຮົາເວົ້າມາເມື່ອກີ້ນີ້ເນາະ ເບາະເນາະ ຈະເປັນເບາະໜັງ ແລະ ພິເສດເນາະ ສຳລັບເບາະນີ້ເປັນເບາະລະບົບແບບໄຟຟ້ານັ້ນເອງ ງ່າຍໆ ເວລາທີ່ວ່າເຮົາປັບເວລານັ່ງນັ້ນເອງ. ເຈົ້າ ກໍເອີ້ນໄດ້ວ່າເຮົາມີການຣີວິວຫຼາຍພໍສົມຄວນກັນແລ້ວເນາະ ກ່ຽວກັບລາຍລະອຽດອີ່ຫຍັງຕ່າງໆ. ຮອດເວລາທີ່ວ່າສຳຄັນກັນແລ້ວ ແລ້ວກະຕື່ນເຕັ້ນກັນຫຼາຍພໍສົມຄວນເນາະ ເພາະວ່າເຮົາຊິມາທົດລອງຂັບເບິ່ງວ່າ ເວລາທີ່ວ່າເຮົາຂັບນັ້ນ ຈະມີຄວາມນຸ້ມ ຫຼືວ່ານິ້ມສ່ຳໃດໃນເວລາທີ່ວ່າເຮົາຂັບຂີ່, ລວມໄປເຖິງວ່າຈະຂັບງ່າຍ ຂັບສະດວກດັ່ງທີ່ເຮົາເວົ້າໄປເມື່ອກີ້ນີ້ບໍ່? ເອົາເປັນວ່າຕອນນີ້ເຮົາມາລອງຂັບໄປພ້ອມໆກັນເລີຍ. ເຈົ້າ ທຸກຄົນ ແລ້ວກະຈົບກັນໄປແລ້ວເນາະ ກ່ຽວກັບການຣີວິວລົດ ລວມໄປເຖິງການທົດລອງຂັບ ແລະ ແນ່ນອນເນາະ ຝົນເອງກໍໄດ້ມີໂອກາດມາທົດລອງຂັບລົດລຸ້ນໃໝ່ແບບນີ້ ນັ້ນກໍຄື All New Honda CR-V e:HEV RS ນັ້ນເອງ. ກໍເອີ້ນໄດ້ວ່າຕອບໂຈດທຸກໆຢ່າງເລີຍເນາະ ເໝາະສົມສຳລັບກຸ່ມຄົນເນາະ ບໍ່ວ່າຈະເປັນນຳໃຊ້ໃນຄອບຄົວ ຫຼືວ່າສາຍລຸຍ ສາຍເຮັດວຽກອີ່ຫຍັງກໍແລ້ວແຕ່ເນາະ. ນອກຈາກນີ້ແລ້ວກໍຍັງມີລະບົບເຊັນຊິງໃຫ້ພ້ອມອີກ ເພີ່ມຄວາມປອດໄພໃຫ້ເພີ່ມຕື່ມນັ້ນເອງເນາະ. ສະນັ້ນທ່ານໃດທີ່ວ່າກຳລັງເບິ່ງຫາລົດເນາະ ທີ່ວ່າຈະໃຊ້ໃນຄອບຄົວ ໃຊ້ໃນການທ່ຽວວຽກທ່ຽວງານແບບນີ້ ຝົນຢາກແນະນຳເລີຍລຸ້ນນີ້ເນາະ. ນອກຈາກນີ້ແລ້ວທ່ານສາມາດເຂົ້າໄປຫາທີ່ສູນ Honda ໄດ້ເລີຍເນາະ ມີລົດຫຼາກຫຼາຍໃຫ້ທ່ານນັ້ນໄດ້ເລືອກເນາະ. ແລ້ວເອົາເປັນວ່າຕອນນີ້ຂໍລາໄປກ່ອນ ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ສະບາຍດີ.